ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມີ ສວ ຄົນດັງຂອງສະຫະລັດອາເມລິກາທີ່ເສຍຊີວິດ, ເຊິ່ງມັນເຊື່ອມໂຍງກັບສົງຄາມລະຫວ່າງຣັດເຊຍກັບຢູເຄຣນທີ່ມັນເກີດຂຶ້ນນັ້ນເອງ, ທ່ານຜູ້ຊົມ. ສວ ຄົນດັງດັ່ງກ່າວນັ້ນກໍຄື ລິນເຊຍ ເກຣແຮມ ເຊິ່ງເປັນ ສວ ສາຍ ເຂົາເອີ້ນວ່າສາຍແຂງ ສາຍຍ່ຽວ ແລ້ວກໍເປັນ ສວ ສາຍທີ່ຕໍ່ຕ້ານປະເທດຣັດເຊຍຢູ່ແລ້ວ. ສວ ທ່ານນີ້ມີອາຍຸປະມານຢູ່ 71 ປີ. ກ່ອນທີ່ລາວຈະເສຍຊີວິດນັ້ນ, ລາວໄດ້ເດີນທາງໄປປະເທດຢູເຄຣນ ແລ້ວກໍໄດ້ມີການພົບປະຫາລືກັນ, ໄດ້ມີການສົນທະນາກັນກັບເຊເລັນສກີ ປະທານາທິບໍດີຂອງຢູເຄຣນ ຢູ່ທີ່ກຸງຄຽບຂອງປະເທດຢູເຄຣນນັ້ນເອງ, ທ່ານຜູ້ຊົມ. ຂະນະທີ່ລາວເດີນທາງຢ້ຽມຢາມ ແລະກໍເຮັດວຽກຢູ່ປະເທດຢູເຄຣນຢ່າງເປັນທາງການນັ້ນ, ກໍບັງເອີນມັນຢູ່ໃນຊ່ວງທີ່ທາງການຂອງຣັດເຊຍນັ້ນໂຈມຕີປະເທດຢູເຄຣນຢ່າງໜັກໜ່ວງ ແລະໃນນັ້ນກໍມີການໂຈມຕີກຸງຄຽບນຳ, ເຊິ່ງສິ່ງນີ້ເອງມັນກໍອາດຈະເປັນໄປໄດ້ສູງທີ່ການເສຍຊີວິດຂອງລິນເຊຍ ເກຣແຮມນີ້ ອາດຈະເກີດຈາກການໂຈມຕີຂອງຣັດເຊຍກໍເປັນໄປໄດ້. ເພາະສະນັ້ນ ເລື່ອງດັ່ງກ່າວນີ້ກໍຍັງບໍ່ເປັນທີ່ແນ່ຊັດເທື່ອວ່າລາວເສຍຊີວິດຈາກເຫດຜົນໃດ ດ້ວຍສາເຫດອັນໃດກໍແທ້, ອັນນີ້ກໍຍັງບໍ່ທັນມີໃຜຮູ້ເທື່ອ. ແຕ່ວ່າທາງການຂອງສະຫະລັດອາເມລິການັ້ນ ກໍໄດ້ອອກມາເປີດເຜີຍກ່ຽວກັບສາເຫດຂອງການຕາຍຂອງລິນເຊຍໄປເປັນທີ່ຮຽບຮ້ອຍແລ້ວວ່າ ລາວເສຍຊີວິດເນື່ອງຈາກວ່າພະຍາດຂອງລາວເອງ. ແຕ່ວ່າເປັນທີ່ໜ້າສັງເກດວ່າ ບັງເອີນລາວເສຍຊີວິດນັ້ນ ຫຼັງຈາກກັບຈາກປະເທດຢູເຄຣນ ຫຼືບໍ່ແນ່ອາດຈະເສຍຊີວິດຢູ່ໃນປະເທດຢູເຄຣນ ແລ້ວກໍຖືກສົ່ງກັບໄປຍັງສະຫະລັດອາເມລິກາກໍເປັນໄປໄດ້. ໂດຍໃນຊ່ວງນັ້ນກໍແມ່ນຊ່ວງທີ່ປະເທດຣັດເຊຍ ຫຼືວ່າກອງທັບຂອງຣັດເຊຍນັ້ນ ໄດ້ທຳການໂຈມຕີຕໍ່ກຸງຄຽບ ເຊິ່ງເປັນເມືອງຫຼວງຂອງປະເທດຢູເຄຣນນັ້ນຂະໜາດໃຫຍ່ ແລະກໍມີຄວາມເປັນໄປໄດ້ສູງທີ່ຈະເກີດການສູນເສຍ ຫຼືວ່າການເສຍຊີວິດຂອງລາວນີ້ເກີດຈາກການໂຈມຕີຂອງປະເທດຣັດເຊຍ, ທ່ານຜູ້ຊົມ. ການເສຍຊີວິດຂອງລິນເຊຍ ເກຣແຮມນີ້ ກໍຖືວ່າເປັນການສູນເສຍຄັ້ງໃຫຍ່ຂອງໂດນັລ ທຣຳ ກໍວ່າໄດ້. ເປັນຫຍັງຈຶ່ງວ່າແນວນັ້ນ? ເພາະວ່າລິນເຊຍ ເກຣແຮມ ສວ ອັນໄວ 71 ປີຄົນນີ້ ກໍເປັນອີກຄົນໜຶ່ງໃດທີ່ໃຫ້ການສະໜັບສະໜູນກ່ຽວກັບປະທານາທິບໍດີໂດນັລ ທຣຳນີ້ ໂດຍສະເພາະແມ່ນການດຳເນີນນະໂຍບາຍຕ່າງປະເທດຂອງໂດນັລ ທຣຳ. ແຕ່ວ່າລາວກໍໄດ້ມີການຄັດຄ້ານນະໂຍບາຍຂອງໂດນັລ ທຣຳໃນບາງສ່ວນ, ໂດຍສະເພາະແມ່ນການທີ່ໂດນັລ ທຣຳຕ້ອງການເຈລະຈາ ຫຼືວ່າຍຸຕິສົງຄາມລະຫວ່າງຣັດເຊຍກັບຢູເຄຣນນັ້ນໃຫ້ມັນຈົບລົງໄປ. ລິນເຊຍ ເກຣແຮມນີ້ບໍ່ເຫັນດີທີ່ຈະໃຫ້ມີການເຈລະຈາ ຫຼືວ່າໃຊ້ວິທີທາງການທູດນີ້ຍຸຕິສົງຄາມລະຫວ່າງຣັດເຊຍກັບຢູເຄຣນ. ລາວສະໜັບສະໜູນ ຫຼືວ່າສົ່ງເສີມໃຫ້ສະຫະລັດອາເມລິການີ້ຂົນອາວຸດຍຸດໂທປະກອນ ຫຼືວ່າໃຫ້ການຊ່ວຍເຫຼືອທາງດ້ານເງິນທຶນ ຫຼືອີ່ຫຍັງຕ່າງໆ ກ່ຽວກັບເຕັກນິກຕ່າງໆ ໃຫ້ກັບປະເທດຢູເຄຣນຕໍ່ສູ້ກັບຣັດເຊຍ, ບີບໃຫ້ຣັດເຊຍນັ້ນຕ້ອງຍອມຮັບຄວາມພ່າຍແພ້ ປະມານນັ້ນແຫຼະ. ອັນນັ້ນ ພ້ອມກັນນັ້ນ ໝໍລິນເຊຍ ເກຣແຮມນີ້ ກໍເປັນ ສວ ໂຕສະກາ ແລະກໍໂຕຍົງທີ່ຕໍ່ຕ້ານປະເທດຣັດເຊຍ, ເຊິ່ງລາວເອງນັ້ນກໍເປັນຄົນເຊື້ອຊາດຢິວ ແຕ່ວ່າເປັນຄົນສັນຊາດອາເມລິກາ ແລ້ວກໍໄດ້ເປັນ ສວ ຂອງສະຫະລັດອາເມລິກາ. ດັ່ງທີ່ພວກເຮົາຮູ້ນຳກັນນັ້ນແຫຼະທ່ານຜູ້ຊົມ, ຢູ່ໃນວົງການການເມືອງ ຫຼືວ່ານັກການເມືອງຂອງສະຫະລັດອາເມລິກາຫຼາຍໆຄົນນັ້ນ ກໍແມ່ນເປັນຄົນເຊື້ອຊາດຢິວ ແຕ່ວ່າໄດ້ຮັບສັນຊາດສະຫະລັດອາເມລິກາ ຫຼັງຈາກເຂົາເຂົ້າໄປເປັນນັກການເມືອງ ແລະກໍຄວບຄຸມນະໂຍບາຍຕ່າງໆຂອງສະຫະລັດອາເມລິກາແລ້ວ ເຂົາກໍຈະໃຫ້ການສະໜັບສະໜູນລັດຖະບານສະຫະລັດອາເມລິກາ, ແຕ່ວ່ານະໂຍບາຍດັ່ງກ່າວນັ້ນຕ້ອງຮັບໃຊ້ນະໂຍບາຍຂອງອິດສະຣາເອວເປັນຫຼັກ. ເວົ້າງ່າຍໆກໍຄືໝໍລິນເຊຍ ເກຣແຮມນີ້ນະ ກໍເປັນຄົນຢິວ ແລະກໍຮັບໃຊ້ອິດສະຣາເອວ. ພ້ອມກັນນັ້ນກໍຍັງຕ້ອງການໂຄ່ນລົ້ມລະບອບການປົກຄອງຂອງປະເທດອື່ນໆນຳອີກໄດ໋ ທີ່ເປັນຝ່າຍກົງກັນຂ້າມກັບສະຫະລັດອາເມລິກາ, ລວມທັງປະເທດຣັດເຊຍນຳເດ້. ເຫັນບໍ່ ມັນເປັນແນວນັ້ນ. ບາດນີ້ຫຼັງຈາກໝໍນີ້ເສຍຊີວິດລົງເປັນທີ່ຮຽບຮ້ອຍແລ້ວ ກໍມີນັກວິຊາການຫຼາຍໆຄົນນັ້ນ ອອກມາສັນນິຖານ ແລະກໍອອກມາວິພາກວິຈານ ລວມທັງບັນດານັກການເມືອງ ໂດຍສະເພາະແມ່ນ ສວ ຍິງຄົນໜຶ່ງ ແຕ່ວ່າອາຍຸຍັງນ້ອຍນັ້ນແຫຼະ ກໍໄດ້ຊີ້ມືມາຍັງປະເທດຣັດເຊຍວ່າ ໂອ້ ການເສຍຊີວິດຂອງໝໍລິນເຊຍ ເກຣແຮມນີ້ນະ ແມ່ນເກີດຈາກການໂຈມຕີຂອງຣັດເຊຍນັ້ນແຫຼະ. ເພາະສະນັ້ນ ສະຫະລັດອາເມລິການັ້ນຕ້ອງມີມາດຕະການຕອບໂຕ້ຕໍ່ການກະທຳ ຫຼືວ່າຕໍ່ການໂຈມຕີຂອງປະເທດຣັດເຊຍນີ້ ອາເມລິກາຕ້ອງມີມາດຕະການເດັດຂາດ, ໝາຍຄວາມວ່າອາດຈະໃຊ້ມາດຕະການທາງດ້ານການທະຫານຕອບໂຕ້ ຫຼື ອາດຈະໃຊ້ມາດຕະການໃຫ້ການສະໜັບສະໜູນຢູເຄຣນດ້ານອື່ນໆຫຼາຍຂຶ້ນ. ອາດຈະເປັນໃນລັກສະນະແບບນີ້ ເພາະ ສວ ຍິງທ່ານນີ້ນະ ໄດ້ຊີ້ມືມາໃສ່ຣັດເຊຍເປັນທີ່ຮຽບຮ້ອຍແລ້ວ ວ່າຣັດເຊຍນັ້ນເປັນຄົນຂ້າ, ຣັດເຊຍນັ້ນເປັນຄົນໂຈມຕີ ແລະ ເຮັດໃຫ້ເກີດການເສຍຊີວິດຂອງລິນເຊຍ ເກຣແຮມ ສວ ສາຍດ່ຽວ ໃນໄວ 71 ປີນີ້ ທ່ານຜູ້ຊົມ. ທັງໆທີ່ຍັງບໍ່ທັນມີຂໍ້ມູນອີ່ຫຍັງທີ່ເຊື່ອມໂຍງກັບປະເທດຣັດເຊຍ ແລະ ກໍຍັງບໍ່ທັນສາມາດພິສູດໄດ້ວ່າ ການເສຍຊີວິດຂອງລາວນັ້ນ ແມ່ນເກີດຈາກການໂຈມຕີຂອງປະເທດຣັດເຊຍ ເຫັນບໍ່? ແຕ່ວ່າ ສວ ຫຼືວ່ານັກການເມືອງຄົນນີ້ຂອງສະຫະລັດອາເມລິການັ້ນ ແມ່ນຊີ້ມືມາໃສ່ປະເທດຣັດເຊຍໄປເປັນທີ່ຮຽບຮ້ອຍແລ້ວ ທ່ານຜູ້ຊົມ. ບໍ່ວ່າການຕາຍຂອງໝໍ ສວ ທ່ານນີ້ຂອງສະຫະລັດອາເມລິການັ້ນ ຈະເປັນການຕາຍທີ່ມີສາເຫດມາຈາກອັນໃດກໍແລ້ວແຕ່ ຢູ່ໃນປະເທດຢູເຄຣນນັ້ນ, ພວກເຂົາເຫຼົ່ານັ້ນກໍຈະພະຍາຍາມເຊື່ອມໂຍງເຫດການຕ່າງໆນັ້ນ ໃຫ້ມາຮອດຣັດເຊຍໄດ້ຢ່າງແນ່ນອນ. ອັນນັ້ນຄືສິ່ງໜຶ່ງທີ່ເຂົາເຈົ້າພະຍາຍາມເຮັດ. ພວກທ່ານຈື່ບໍ່ ໃນຕອນທີ່ນັກຂ່າວບໍ ຫຼືວ່ານັກສືບຂອງສະຫະລັດອາເມລິກາເນາະ ແລ້ວກໍຖືກຣັດເຊຍຈັບກຸມຄຸມຂັງ, ຫຼັງຈາກນັ້ນກໍເສຍຊີວິດໃນຄຸກເນາະ, ເສຍຊີວິດໃນຄຸກ. ແລ້ວອາເມລິກາກໍຊີ້ມືມາຍັງປະເທດຣັດເຊຍວ່າ ຣັດເຊຍນີ້ວາງຢາພິດແກ່ນັກສືບຂອງເພິ່ນນີ້ ຈົນເຮັດໃຫ້ນັກສືບຂອງເພິ່ນນີ້ເສຍຊີວິດ. ແຕ່ວ່ານັກສືບຂອງເພິ່ນຄົນນັ້ນກໍເປັນຄົນສັນຊາດຣັດເຊຍແຫຼະ, ແຕ່ວ່າຂາຍຊາດຂາຍວິນຍານໃຫ້ກັບສະຫະລັດອາເມລິກາ. ອັນນັ້ນຄືສິ່ງທີ່ສະຫະລັດອາເມລິກາໄດ້ກະທຳຕໍ່ປະເທດຣັດເຊຍ. ແຕ່ວ່າມັນກໍເກີດຄຳຖາມໃຫຍ່ໆຕາມມາ ຫຼັງຈາກການເສຍຊີວິດຂອງໝໍລິນເຊຍ ເກຣແຮມ ສວ ຂອງສະຫະລັດອາເມລິກາຄົນນີ້ ວ່າແທ້ຈິງແລ້ວ ໝໍນີ້ນະ ເປັນຫຍັງຈຶ່ງຕ້ອງເດີນທາງໄປເຮັດວຽກຢູ່ໃນປະເທດຢູເຄຣນ ທັງໆທີ່ວ່າມັນບໍ່ມີວຽກກ່ຽວຂ້ອງອີ່ຫຍັງທັງສິ້ນ ແລະ ກໍບໍ່ແມ່ນໜ້າທີ່ຂອງ ສວ ຄົນນີ້ ທີ່ຈະໄປໃຫ້ການປຶກສາຫາລື ໃຫ້ຄຳແນະນຳຂອງປະທານາທິບໍດີເຊເລັນສກີຂອງຢູເຄຣນແມ້ແຕ່ໜ້ອຍດຽວ. ເປັນຫຍັງສະຫະລັດອາເມລິກາຈຶ່ງຕ້ອງສົ່ງນັກການເມືອງ ຫຼືວ່າເປັນຫຍັງໝໍ ສວ ຄົນນີ້ນະ ຈຶ່ງຕ້ອງສະໝັກໃຈໄປປະເທດຢູເຄຣນ ທັງໆທີ່ວ່າຮູ້ແລ້ວວ່າໄລຍະເວລານີ້ມີສົງຄາມລະຫວ່າງຣັດເຊຍກັບຢູເຄຣນເກີດຂຶ້ນ ແລະ ມັນກໍມີຄວາມເປັນໄປໄດ້ສູງທີ່ຈະເຮັດໃຫ້ເກີດໄພເຖິງຂັ້ນເສຍຊີວິດຕາມມາກໍເປັນໄປໄດ້. ທັງໆທີ່ຮູ້ແລ້ວ ເປັນຫຍັງຈຶ່ງຕ້ອງໄປ? ແລ້ວເປັນຫຍັງຈຶ່ງຕ້ອງມາໂທດປະເທດຣັດເຊຍ? ເຫັນບໍ່? ມັນເປັນແນວນັ້ນເດ້. ອັນນີ້ຫຼາຍໆຄົນກໍຕັ້ງຄຳຖາມໄປແນວນັ້ນ ແລະ ຄຳຕອບກໍໜ້າຈະເປັນວ່າ ເຂົ້າໄປພະຍາຍາມໃຫ້ການສະໜັບສະໜູນ ໃຫ້ຄຳແນະນຳແກ່ປະທານາທິບໍດີເຊເລັນສກີຂອງຢູເຄຣນນັ້ນແຫຼະ. ອັນນັ້ນອັນໜຶ່ງ. ອັນທີສອງກໍຢາກສະແດງໃຫ້ເຫັນວ່າສະຫະລັດອາເມລິການັ້ນກໍໄດ້ໃຫ້ການສະໜັບສະໜູນ ແລະ ກໍຊ່ວຍເຫຼືອປະເທດຢູເຄຣນມາໂດຍຕະຫຼອດ, ບໍ່ໄດ້ປ່ອຍໃຫ້ປະເທດຢູເຄຣນໂດດດ່ຽວ. ເຫັນບໍ່? ມີທັງນັກການເມືອງ, ມີທັງນັກທຸລະກິດເນາະ, ພະຍາຍາມເດີນທາງໄປເຮັດວຽກຢູ່ປະເທດຢູເຄຣນມາຕະຫຼອດ. ກໍໝາຍຄວາມວ່າຢາກເນັ້ນຢາກຢ້ຳໃຫ້ຣັດເຊຍເຫັນວ່າ ນີ້ ອາເມລິກາບໍ່ໄດ້ເກງກົວອິດທິພົນ, ອາເມລິກາບໍ່ໄດ້ຢ້ານການໂຈມຕີຂອງປະເທດຣັດເຊຍແມ້ແຕ່ໜ້ອຍດຽວ. ເຫັນບໍ່? ຣັດເຊຍຈະບໍ່ກ້າໂຈມຕີປະເທດຢູເຄຣນໃນລັກສະນະແບບຊີ້ແຫຼະ. ເຂົາເຈົ້າໜ້າຈະຄິດແບບຊັ້ນ. ແຕ່ວ່າຜິດຄາດທ່ານຜູ້ຊົມ, ຣັດເຊຍບໍ່ໄດ້ສົນນຳພະນຳເນນ, ຣັດເຊຍໂຈມຕີຫາ ແລະ ສຸດທ້າຍກໍເກີດມີການໂຈມຕີຢູ່ໃນກຸງຄຽບໜັກຂຶ້ນໜັກຂຶ້ນ. ມັນກໍມີຄວາມເປັນໄປໄດ້ສູງທີ່ຈະເຮັດໃຫ້ອາວຸດທີ່ຣັດເຊຍໂຈມຕີໄປນັ້ນ ບັງເອີນລົງໄປຍັງເປົ້າທີ່ ສວ ອາເມລິກາຄົນນີ້ໄປປະຊຸມ ແລະ ກໍປຶກສາຫາລືກັບນັກການເມືອງຂອງປະເທດຢູເຄຣນພໍດີທ່ານຜູ້ຊົມ, ຈົນເຮັດໃຫ້ ສວ ຂອງອາເມລິກາຄົນນີ້ເສຍຊີວິດນັ້ນແຫຼະທ່ານຜູ້ຊົມ. ອັນນັ້ນຄືສິ່ງໜຶ່ງທີ່ມັນເກີດຂຶ້ນ. ແຕ່ວ່າທີ່ແນ່ໆ ຄວາມສຳພັນລະຫວ່າງສະຫະລັດອາເມລິກາກັບຣັດເຊຍນັ້ນ ໜ້າຈະມີຮອຍຮ້າວ ຫຼືວ່າຮອຍແຕກແຫງເພີ່ມຂຶ້ນຢ່າງແນ່ນອນທ່ານຜູ້ຊົມ, ເພາະອາເມລິກາເອງກໍຄົງແນມວ່າ ຣັດເຊຍນັ້ນບໍ່ໄວ້ໜ້າບໍ່ໄວ້ຕາປະເທດອາເມລິກາ, ທັງໆທີ່ຮູ້ວ່າ ສວ ຄົນນີ້ຈະເດີນທາງໄປຢ້ຽມຢາມກຸງຄຽບ ແລະ ກໍເຮັດວຽກຢູ່ໃນປະເທດຢູເຄຣນກໍຕາມ, ແຕ່ຣັດເຊຍເອງກໍຍັງໂຈມຕີຢູ່. ເພາະສະນັ້ນ ອາເມລິກາກໍຄົງເຈັບແຄ້ນແໜ້ນໃຈປະເທດຣັດເຊຍໃນກໍລະນີແບບຊີ້ຢ່າງແນ່ນອນທ່ານຜູ້ຊົມ. ອັນນັ້ນຄືເລື່ອງລາວຂ່າວໆ ຄວາມຄືບໜ້າຂອງການເສຍຊີວິດຂອງລິນເຊຍ ເກຣແຮມ ສວ ຂອງສະຫະລັດອາເມລິກາ ເຊື້ອສາຍຢິວ ໄວ 71 ປີ ຂອງສະຫະລັດອາເມລິກາ ທີ່ໜ້າຈະເສຍຊີວິດເກີດຈາກການໂຈມຕີຂອງຣັດເຊຍ ຫຼື ອາດຈະເສຍຊີວິດຈາກໂລກຂອງລາວເອງກໍເປັນໄປໄດ້ທ່ານຜູ້ຊົມ. ສະບາຍດີ.